ມາຕໍ່ທີ່ສານສະແດງຄວາມເສົ້າສະຫຼົດໃຈຈາກພະນະທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ເຖິງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ພະນະທ່ານ ທອງລຸນ ສີສຸລິດ ທີ່ຮັກແພງ, ຂ້າພະເຈົ້າຂໍສະແດງຄວາມເສຍໃຈຢ່າງສຸດຊຶ້ງຕໍ່ການເສຍຊີວິດຂອງພະນະທ່ານ ຄຳໄຕ ສີພັນດອນ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນດາເຫດການສຳຄັນໃນປະຫວັດສາດສະໄໝໃໝ່ຂອງ ສປປ ລາວ ແມ່ນຕິດພັນກັບຊື່ສຽງຂອງນັກການເມືອງທີ່ໂດດເດັ່ນ, ເຊິ່ງພະນະທ່ານ ຄຳໄຕ ສີພັນດອນ ກໍແມ່ນໜຶ່ງໃນບັນດາຜູ້ນຳທີ່ໄດ້ຕໍ່ສູ້ເພື່ອປະເທດຊາດ ແລະ ໄດ້ປະກອບສ່ວນຕົນຢ່າງໃຫຍ່ຫຼວງໃນການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫະພັນຣັດເຊຍຈະຈົດຈຳຄຸນງາມຄວາມດີຂອງພະນະທ່ານ ໃນຖານະທີ່ເປັນຜູ້ນຳໃຫ້ການສະໜັບສະໜູນແບບສະເໝີຕົ້ນສະເໝີປາຍຜູ້ໜຶ່ງ ຕໍ່ການພັດທະນາການພົວພັນເພື່ອນມິດລະຫວ່າງສອງປະເທດພວກເຮົາ, ເຊິ່ງປະກອບສ່ວນຢ່າງໃຫຍ່ຫຼວງຕໍ່ການຮັດແໜ້ນການຮ່ວມມືສອງຝ່າຍ ແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ຂ້າພະເຈົ້າຂໍສົ່ງຄວາມເຫັນໃຈຢ່າງສຸດຊຶ້ງ ແລະ ແບ່ງເບົາຄວາມທຸກໂສກມາຍັງຄອບຄົວ ແລະ ເພື່ອນມິດຂອງພະນະທ່ານອະດີດປະທານປະເທດ, ກໍຄືຕໍ່ປວງຊົນລາວທັງຊາດ. ດ້ວຍຄວາມນັບຖື, ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ.